ຍັງດຣາມາບໍ່ຢຸດເລື່ອງເຈ້ນ້ອມເປີດຮັບບໍລິຈາກ. ລ່າສຸດມີເອັຟຊີເຈ້ນ້ອມອອກມາຕອບໂຕ້ເດືອດຄົນທີ່ແຊະເຈ້ນ້ອມ. ໄປຊົມຄລິບກັນຄັບຜົມ. ມື້ນີ້ກໍຊິໄດ້ອອກມາເວົ້າອີກໜຶ່ງ ໂຈ້ໝອຍ ໂຈ້ແຊບຫັ້ນ ຢູ່ສະຫະລັດອາເມລິກາ ມັນເຄີຍໄປຊ່ອຍສັງຄົມບໍ່? ບັກຄຸກຂີ້ຫູດາກມຶງ ມຶງເຄີຍຊ່ອຍຄົນບໍ່? ບັກຫ່າເອີຍ ຄົນເຂົາຊ່ອຍ ເຂົາໄປທຳພາລະກິດຢູ່ໃນຫັ້ນ ກໍບໍ່ໄດ້ແມ່ນງ່າຍ ລົດມັນກິນນ້ຳ ລົດກິນນ້ຳມັນ ມຶງຄິດດີໆ ເຂົາຊິເວົ້າຜູ້ອື່ນ. ບັດສັງຄົມລາວ ຄົນທຸກຄົນຍາກເດ້ ຊຸມື້ນີ້ນີ້ ໃຜຊ່ອຍເຫຼືອເດ້? ຄັນເຈ້ນ້ອມບໍ່ຊ່ອຍລະ ແລ້ວໃຜຊິຊ່ອຍ? ຄົນຢາກຊ່ອຍເຫຼືອມັນຫຼາຍ ໜຶ່ງ ກໍບໍ່ຢາກ ມັນຫຼາຍຄົນ ບໍ່ຢາກອອກສື່ ຄົນທີ່ຊ່ອຍເຫຼືອ. ໃຜຊ່ອຍດຽວນີ້ນີ້? ໜ້າຢ່າງມຶງບໍ່ ຈະມາຊ່ອຍນີ້? ມຶງຊິມາມື້ໃດລະ ເຂົາຊິຈັບຫົວເຂົ້າຄຸກອີກ ຍາມນັ້ນນະ. ປະຈອກປະຈານມັນຫຼາຍຢ່າງເດ້ ປະຈານເຈົ້າຫັ້ນ ຮຽນມາເອງຢູ່ສະຫະລັດອາເມລິກາພຸ້ນ ຍັງຊິເວົ້າຫຼາຍ. ເຈົ້າຢາກຮູ້ຈັກວ່າ ເຈົ້າຊິຂຶ້ນມາຊອກມາຊອຍ ເຂົາຊິເວົ້າ ນ້ຳມົກນ້ຳມັນ ການກິນການຢາກ ການກິນການຢູ່ ມັນຫຼາຍທາງ ການໄປການມາ ມັນໃຊ້ແຕ່ເງິນຢ່າງດຽວ. ການເປີດຮັບບໍລິຈາກນະ ຄັນເພິ່ນບໍ່ເປີດຮັບບໍລິຈາກ ເພິ່ນຊິໄດ້ຊ່ອຍເຫຼືອສັງຄົມບໍ່? ສະຕິເດີ ສະຕິຫັ້ນ ສະໝອງຫັ້ນ ຄິດດີໆ ພາເຂົາໄປຄິດນະ ເອົາໄວ້ກິນເຂົ້າເດີ. ອ່ະ นะครับ ນີ້ຄືເອັຟຊີຂອງເຈ້ນ້ອມนะครับ ອອກມາຕອບໂຕ້ ອອກມາເດືອດແທນເຈ້ນ້ອມ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເອັຟຊີຝັ່ງໄທຝັ່ງລາວนะครับຜົມເນາະ. ລ່າສຸດກະຍັງດຣາມາບໍ່ຢຸດนะครับ ເລື່ອງເຈ້ນ້ອມนะครับ ທີ່ວ່າເປີດຮັບບໍລິຈາກ ເພາະວ່າກ່ອນໜ້ານີ້ເນາະ ໃນເລື່ອງຂອງເງິນທີ່ເປີດຮັບບໍລິຈາກບໍ່ມີຄວາມໂປ່ງໃສ ແລະ ມີກຸ່ມໆໜຶ່ງເນາະ ທີ່ແບບວ່າໄປອາໄສຢູ່ຕ່າງປະເທດ ແລ້ວມີການແຊະເຈ້ນ້ອມເນາະ ຢາກໃຫ້ເຈ້ນ້ອມເນີ້ຍແບບ ຢາກໃຫ້ເງິນສ່ວນນັ້ນໂປ່ງໃສ. ອັນນີ້ສ່ວນຕົວບ່າວລຳເອງກໍເຂົ້າໃຈເນາະ ເພາະວ່າທຸກຄົນກໍຢາກໃຫ້ມີຄວາມໂປ່ງໃສເນາະ ໃນເລື່ອງທີ່ວ່າເງິນເປີດຮັບບໍລິຈາກເນາະ ເພາະວ່າຄົນທີ່ບໍລິຈາກມາກໍຢາກຮູ້ວ່າເງິນທີ່ຕົວເອງບໍລິຈາກນັ້ນ ເຖິງຜູ້ທີ່ປະສົບໄພບໍ່ ເຖິງຄອບຄົວຄົນນັ້ນບໍ່ເນາະ. ທຸກຄົນກໍຕ້ອງການຄວາມຊັດເຈນເນາະ. ແລ້ວກໍມີກຸ່ມໜຶ່ງເນາະ ເຊິ່ງມີຢູ່ສາມສີ່ຄົນນີ້ແຫຼະ ອອກມາແຊະເຈ້ນ້ອມແບບພະຍາຍາມເວົ້າເຖິງເງິນທີ່ເປີດຮັບບໍລິຈາກ ແລ້ວມີຊ່ວງໜຶ່ງທີ່ແບບວ່າເຈ້ນ້ອມກໍອອກມາຕອບໂຕ້นะครับ ໂດຍໃຊ້ຄຳທີ່ແບບຮຸນແຮງ ເດືອດເນາະ ຕອບໂຕ້ກັນໄປກັນມາ. ແລ້ວບັດນີ້ເຈ້ນ້ອມກໍເລີຍງຽບໄປ ແຕ່ວ່າອີກຝ່າຍໜຶ່ງກໍຍັງບໍ່ງຽບนะครับ ມີການອອກມາຕອບໂຕ້ກັນເລື້ອຍໆນະ ຈົນມາເຖິງປັດຈຸບັນນີ້ກໍຍັງບໍ່ໄດ້ຢຸດนะครับ. ແຕ່ວ່າເຈ້ນ້ອມກໍອອກມາເປີດສະເຕດເມັນຕ່າງໆนะครับຜົມ ເປີດສະເຕດເມັນຕ່າງໆໃນເລື່ອງຂອງການໃຊ້ຈ່າຍເງິນໄປແລ້ວ นะครับ ເງິນກໍຍັງເຫຼືອຢູ່นะครับ ແລະ ທາງສີ່ຄົນນັ້ນนะครับ ທີ່ແບບແຊະເຈ້ນ້ອມ ກໍແບບວ່າຢາກໃຫ້ເງິນนะครับ ເພາະວ່າຍັງເຫຼືອຢູ່ປະມານເທົ່າໃດນະ ບ່າວລຳເອງກໍລືມແລ້ວนะครับ ຍັງເຫຼືອເງິນຢູ່ປະມານເທົ່າໃດນີ້ລະເນາະ. ຢາກໃຫ້ເຈ້ນ້ອມນະໂອນໄປໃຫ້ທາງຄອບຄົວນັ້ນ ເຈ້ນ້ອມກໍຕັດສິນໃຈໂອນໄປໃຫ້ ແລະ ເຈ້ນ້ອມກໍໄດ້ອະທິບາຍໄປອີກວ່າ ເງິນนะครับ ໃນສ່ວນທີ່ວ່າໂອນມານັ້ນ ຫຼືວ່າບໍລິຈາກມານັ້ນ นะครับ ອີກສ່ວນໜຶ່ງທີ່ແບບວ່າຍັງບໍ່ຊັດເຈນກໍຄືເຈ້ນ້ອມເອົາໄປເຕີມນ້ຳມັນແດ່ ໄປໃຊ້ຈ່າຍໃນການເດີນທາງແດ່นะครับ ແລະ ກໍຍັງດຣາມາບໍ່ຢຸດ ເຈ້ນ້ອມກໍເລີຍຕັດສິນໃຈนะครับ ເອົາເງິນສ່ວນຕົວຄວັກອອກໄປຈ່າຍໃຫ້ໝົດ. ແລ້ວລ່າສຸດກໍເງິນທີ່ແບບວ່າເອົາໄປໃຊ້ຈ່າຍนะครับ ໃນການເດີນທາງກໍເປັນເງິນສ່ວນຕົວຂອງເຈ້ນ້ອມ ເພາະວ່າເຈ້ນ້ອມนะครับ ເອົາເງິນສ່ວນຕົວໄປຈ່າຍແທນແລ້ວนะครับ. ນີ້ລະພີ່ນ້ອງ ກໍເລີຍເກີດທີ່ແບບວ່າດຣາມາບໍ່ຢຸດ ກໍມີເອັຟຊີເນາະ ກໍຄືສ່ວນໂຕนะครับ ສ່ວນໂຕບ່າວລຳເອງກໍຢາກໃຫ້ຢຸດຊະนะครับ ຢາກໃຫ້ຢຸດຊະ ເພາະວ່າຖ້າເປັນແບບນີ້นะครับ ກໍເຂົ້າໃຈນະວ່າຢາກໄດ້ຄວາມຊັດເຈນ ແຕ່ວ່າທຸກຢ່າງເນາະ ເຈ້ນ້ອມກໍອອກມາຍອມຮັບທັງໝົດແລ້ວ ເຈ້ນ້ອມກໍອອກມາເປີດທຸກຢ່າງແລ້ວ ເຮັດທຸກຢ່າງແລ້ວ ກໍຄວນຈົບສ່ຳນີ້ເນາະ ເພາະວ່າເຈ້ນ້ອມກໍອາຍຸພຽງແຕ່ 19 ປີນະຄັບ 19 ປີ ສາມາດທີ່ແບບວ່າຊ່ວຍເຫຼືອສັງຄົມໄດ້ຂະໜາດນີ້ ແລະ ນີ້ກະຖືວ່າເປັນບົດຮຽນໃຫ້ກັບເຈ້ນ້ອມເນາະ. ສ່ວນໂຕເອງກະຢາກໃຫ້ຢຸດພໍແຄ່ນີ້ ພໍສ່ຳນີ້ເນາະ ຫຼືວ່າເຈ້ນ້ອມກະຖ້າແບບວ່າຢາກຊ່ວຍເຫຼືອສັງຄົມຕໍ່ໄປ ຫຼືວ່າຢາກເປີດຮັບບໍລິຈາກ ກະຄວນທີ່ຈະເປີດບັນຊີອີກຕ່າງຫາກເນາະ ກະຄືບໍ່ໃຫ້ແບບວ່າເປັນບັນຊີສ່ວນຕົວ ຫຼືວ່າບໍ່ຢາກໃຫ້ເຂົາເອົາເງິນສ່ວນນັ້ນນະ ເງິນທີ່ແບບວ່າຮັບບໍລິຈາກ ເອົາມາປະປົນກັນກັບເງິນສ່ວນຕົວເນາະ. ເຈ້ນ້ອມກະມາຜິດພາດໃນຕົງນີ້ເນາະ ຜິດພາດໃນຕົງນີ້ ແລ້ວກໍອີກຢ່າງໜຶ່ງກະມາຜິດພາດໃນເລື່ອງຂອງທີ່ແບບວ່າໃຊ້ຈ່າຍເນາະ ລາວກະອາດຊິບໍ່ຄິດ ຫຼືວ່າລາວກະອາດຊິຄິດບໍ່ເຖິງເນາະ ເພາະວ່າລາວກະເປັນຄັ້ງແລກ. ຕອນແລກນະພີ່ນ້ອງ ເຈ້ນ້ອມນະບໍ່ໄດ້ເປີດຮັບບໍລິຈາກເດ້ ເຈ້ນ້ອມນະບໍ່ໄດ້ເປີດຮັບບໍລິຈາກຕອນແລກອະ ເຈ້ນ້ອມໄປເອງລຸຍເອງ ກະຄືມີເງິນສ່ວນໂຕເທົ່າໃດກະສ່ວນໜຶ່ງກະຊິເອົາມາຈົກຈ່າຍ ມາຊ່ວຍເຫຼືອແບບນີ້. ແຕ່ວ່າມີພີ່ນ້ອງນະຄັບ ຢູ່ຕ່າງປະເທດເຫັນໃນຄວາມຕັ້ງອົກຕັ້ງໃຈຂອງເຈ້ນ້ອມນະຄັບ ກະເລີຍຂໍແບບມີສ່ວນບໍລິຈາກທຳບຸນນຳຈັ່ງຊີ້ນະ ເຈ້ນ້ອມກະເລີຍຕັດສິນໃຈເອົາບັນຊີສ່ວນໂຕນະຄັບ ສ່ວນຕົວນັ້ນລະ ໃຫ້ນະຄັບ ກັບທາງທີ່ເພິ່ນນັ້ນມີຈິດໃຈບຸນຢາກຊ່ວຍເຫຼືອບໍລິຈາກ. ຫຼັງຈາກນັ້ນ ພໍມີຂ່າວແບບນີ້ ພໍເຈ້ນ້ອມເອົາຄລິບອອກມານະຄັບເນາະ ແບບນີ້ກະເລີຍມີຄົນເຫັນ ກະເລີຍແບບບໍລິຈາກກັນຕໍ່ໆໆໆມາ ສຸດທ້າຍກະເລີຍແບບເປີດຮັບບໍລິຈາກເລີຍບາດນີ້ນະຄັບນະ ເປີດຮັບບໍລິຈາກເລີຍ ມັນກະເລີຍເກີດເປັນເລື່ອງ ເກີດເປັນບັນຫາແບບນີ້ນະຄັບເນາະ. ນີ້ແຫຼະຄັບຜົມ ກະຄືຕອນແລກເນາະ ຕອນແລກກໍເປັນເຈ້ນ້ອມເນາະ ເອົາເງິນສ່ວນຕົວນະຄັບໄປຊ່ວຍເຫຼືອ ແລ້ວມັນກະເລີຍເກີດເຫດການແບບນີ້ເກີດຂຶ້ນນະຄັບ. ສ່ວນໂຕເນາະ ກະຢາກໃຫ້ອະໄພລາວຊະ ຢຸດສ່ຳນີ້ຊະ ຖ້າວ່າທຸກຢ່າງມັນລາວເຄລຍແລ້ວກະພໍຊະເນາະ ໃຫ້ໂອກາດລາວ. ກະຄືເບິ່ງເຈ້ນ້ອມເນາະ ຈາກລາວທີ່ແບບວ່າເປັນຄົນທີ່ແບບວ່າລ່າເລີງເນາະ ລ່າເລີງເຮຮາ ເບິ່ງໜ້າລາວຕອນນີ້ແບບບໍ່ມີສີເລີຍນະ ແບບເປັນຄົນທີ່ແບບວ່າຈິດຕົກເລີຍອະ ເປັນຄົນທີ່ແບບວ່າບໍ່ມີໄຟແລ້ວອະທຸກຄົນ. ຄືເບິ່ງແລ້ວກະເປັນຕາສົງສານລາວນະຄັບ ເພາະວ່າກ່ອນໜ້ານີ້ເນາະ ລາວກະເປັນຄົນທີ່ແບບວ່າເຮຮາເນາະ ເຮຮາ ສ້າງຄວາມຫົວເລາະ ສ້າງຄວາມມ່ວນຊື່ນໃຫ້ກັບ FC ຕ່າງໆ ແຕ່ພໍມາເຈີບັນຫາແບບນີ້ ເບິ່ງລາວແບບເປັນຄົນທີ່ແບບຢຸດສະງັກເລີຍບາດນີ້ ເປັນຄົນທີ່ແບບວ່າຄຽດເນາະ ກະເຂົ້າໃຈເນາະ ເພາະວ່າມີແຕ່ຄົນເນາະ ເຂົ້າໄປລຸມເລົ້າ ເຂົ້າໄປເວົ້າໃຫ້ລາວຄົນດຽວຈັ່ງຊີ້ນະເນາະ ຜູ້ໃດ FC ຜູ້ໃດອອກມາປົກປ້ອງ ກະຄືຖືກເອົາໄປແຂວນຈົນເບິດ ຈົນບໍ່ມີ FC ຜູ້ໃດກ້າອອກມາປົກປ້ອງລາວທຸກຄົນ ເຫັນແລ້ວກະໂຄດສົງສານ. ນີ້ລະທຸກຄົນເນາະ ກະຄືຜູ້ຊາຍຄົນເມື່ອຕະກີ້ນີ້ນະ ທີ່ວ່ານັ້ນນະເນາະ ກະຄືເອົາແບບວ່າເອົາລາວໄປເວົ້າຕ່າງໆເນາະ ກະມີຫຼາຍໆຄົນ. ນີ້ລະພີ່ນ້ອງ ເຫດການແບບນີ້ກະຄິດເຫັນກັນຈັ່ງໃດ ພີ່ນ້ອງຝາກຄອມເມັນກັນເຂົ້າມາໄດ້ນະຄັບຜົມເນາະ ຫຼືວ່າມັກ ພີ່ນ້ອງກະຝາກກົດຕິດຕາມ ກົດໄລ ກົດແຊເນາະ. ຈັ່ງໃດກະຂໍຂອບຄຸນພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວນະຄັບ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ ຂໍຂອບຄຸນຄັບຜົມ.